ສະບາຍດີພີ່ນ້ອງເນາະ, ຄລິບນີ້ເຮົາກະຊິພາພີ່ນ້ອງມາເບິ່ງມາຊົມບັນຍາກາດໃນເວລາກາງຄ່ຳກາງຄືນເນາະ. ຕອນນີ້ກະເດິກເຕີບແລ້ວເດ້, ຈັກໂມງລະ ບໍ່ໄດ້ເບິ່ງ, ຊິປະມານ 8 ໂມງປາຍຫາ 9 ໂມງນີ້ແຫຼະ. ຕອນນີ້ກະເດືອນກະເລີ່ມສາຍແສງແຈ້ງສະຫວ່າງແລ້ວເນາະ, ເພາະວ່າເມກດຳທີ່ວ່າປິດບັງນັ້ນ ໄຫຼໜີໄປທາງອື່ນລະ. ຕອນນີ້ກະເຫັນເດືອນ ແລ້ວກະທ້ອງຟ້າແຈ່ມແຈ້ງແລ້ວເນາະ. ພາບທີ່ເຫັນນີ້ເຮົາບໍ່ໄດ້ຊູມເດີພີ່ນ້ອງ, ຖ່າຍແບບປົກກະຕິເລີຍ. ແລະ ທາງຫຼັງເຮົາກະຊິມີສຽງຄັນຄາກ ຢູ່ຄົນລະຟາກໜອງນ້ຳຮ້ອງໃສ່ກັນ. ກະຊິປະມານນີ້ແຫຼະ, ເຮົາຢູ່ຜູ້ດຽວກະ ໄຟກະບາງເທື່ອເຮົາກະບໍ່ໄດ້ໄຕ້ດອກ ຖ້າວ່າເດືອນມັນແຈ້ງແລ້ວ. ມື້ນີ້ກະໄຟໂຊລາເຊວກະເບິດ ເຫຼືອແຕ່ຊ່ຳນັ້ນແຫຼະ. ຄັນເຮົາຖ່າຍໄປດ້ານຫຼັງກະ ເບື້ອງທາງທິດຕາເວັນອອກກະແທບຊິບໍ່ເຫັນຫຍັງເນາະ, ເພາະວ່າມັນມືດກາງຄືນ. ມື້ນີ້ກະໜ້າຊິເປັນມື້ຂຶ້ນ 15 ຄ່ຳເນາະ. ກາງຄືນກະຊິມີຈັກຈັ່ນຮ້ອງ ແລ້ວກະພວກຄັນຄາກນີ້ແຫຼະ ກັບຂຽດຕົວເລັກຕົວນ້ອຍ ຮ້ອງອອດໆແອດໆຫັ້ນແຫຼະ, ພໍໄດ້ເປັນໝູ່ເປັນເພື່ອນ. ຢູ່ຈັ່ງຊີ້ແຫຼະ, ເຮົາຢູ່ຜູ້ດຽວ ໄປຜູ້ດຽວ ສ່ວນຫຼາຍແຫຼະ ສ່ວນຫຼາຍແຫຼະຊິໃຊ້ຊີວິດຢູ່ຜູ້ດຽວ ໄປຜູ້ດຽວນີ້ແຫຼະ. ຄັນຊິມີໝູ່ມີເພື່ອນກະທີ່ຊິເປັນພີ່ນ້ອງທາງໂລກໂຊຊຽວນີ້ແຫຼະ, ບໍ່ວ່າຊິເປັນທາງເຟສບຸກບໍ ແລ້ວກະຢູທູບເຮົາເນາະ, ພີ່ນ້ອງຜູ້ກົດຕິດຕາມ ແລ້ວກະຜູ້ທີ່ເຂົ້າມາເບິ່ງມາຊົມເຮົາກະຖືວ່າເປັນໝູ່ເປັນເພື່ອນກັນ. ເຮົາກະໃຊ້ຊີວິດຂອງເຮົາແບບນີ້ແຫຼະ ຫຼາຍປີເຕີບແລ້ວເດ້, ເລີ່ມຕັ້ງແຕ່ 2017 18 ປາຍໆນີ້ກະ ສ່ວນຫຼາຍກະຊິດຳເນີນຊີວິດໄປຜູ້ດຽວເນາະ, ສ່ວນຫຼາຍກະບໍ່ມີໝູ່ບໍ່ມີພວກດອກ ເພາະວ່າເຮົາກະຖອຍຫ່າງອອກຈາກວົງເຫຼົ້າ ແລ້ວກະພວກເບຍພວກນີ້ເຮົາກະບໍ່ໄດ້ຂ້ອງກ່ຽວເນາະ, ບໍ່ໄດ້ເຂົ້າ ເຮົາກະບໍ່ຢາກເຂົ້າໄປຫັ້ນນະ. ມັກຢູ່ຜູ້ດຽວງຽບໆ, ມັນກະມ່ວນເດ້, ມ່ວນໃນແບບຂອງເຮົາຫັ້ນແຫຼະ, ມີຄວາມສຸກໃນໃຈເຮົາ ເວລາເຮົາໄດ້ໄປຢູ່ຄົນດຽວ, ໄປທ່ຽວປ່າທ່ຽວຫຍັງ ໄປໃນ ບໍ່ວ່າຊິກາງເວັນ ຫຼືວ່າກາງຄືນ, ຖ້າໄດ້ໄປຜູ້ດຽວລະຄືວ່າສະບາຍໃນໃຈເຮົາ. ເຮົາບໍ່ໄດ້ມີລົດຈັກລົດເຄື່ອງອີ່ຫຍັງນຳເຂົາ, ຊື້ລົດຖີບກະຈອດໄວ້ໃນຖຽງພໍ່ເຖົ້ານະ ກະບໍ່ຄ່ອຍໄດ້ຂີ່ດອກ, ເພາະວ່າທາງແຖວນີ້ມັນຂຶ້ນຄ້ອຍຫຼາຍຫັ້ນນະ, ເປັນເນີນສູງ. ຂາໄປນີ້ກໍຊິເມື່ອຍ ເມື່ອຍກວ່າຍ່າງອີກ ຄັນຂີ່ລົດຖີບ. ດົນໆຊິຂີ່ໄປເທື່ອໜຶ່ງ. ເບິ່ງເດືອນເບິ່ງອັນນີ້ແລ້ວ ເຮົາເຫັນພາບຕອນທີ່ເຮົາຍັງນ້ອຍເນາະ ໃນຊ່ວງປີ 1999 ນີ້ແຫຼະ ຊ່ວງນີ້ລະ ຊ່ວງແຖວເຂດບ້ານເຮົາ ແຖວບ້ານນອກຄອກນາ ກະຊິມີຫຍັງ ມີແຕ່ເຮັດນາ ແລ້ວກະຊ່ວງຍາມຝົນ ແລ້ວກະຍ້າຍເຄື່ອງຂົນຂອງອອກນອນເຮືອນນາ ເກັບກ່ຽວເຂົ້າແລ້ວ ແລ້ວກະຢູ່ອີກປະມານຊ່ວງ ຮອດຊ່ວງເດືອນ 2 ຫຼືວ່າຊ່ວງເດືອນຈຽງເດືອນຍີ່ນີ້ກະຍ້າຍເຄື່ອງຂົນຂອງເຂົ້າມາບ້ານອີກ ເຂົ້າມາຢູ່ບ້ານອີກປະມານ 4 ເດືອນ ເດືອນ 4 ເດືອນ 5 ຮອດເດືອນ 6 ພຸ້ນແຫຼະ ຈັ່ງເລີ່ມອອກນາອີກ ເຮັດແນວນັ້ນຄູ່ປີ. ຊ່ວງນັ້ນກະໂທລະທັດກະບໍ່ມີເບິ່ງດອກ ມີແຕ່ສ່ວນຫຼາຍກະນັ່ງຫຼິ້ນເດືອນແຈ້ງພຸ້ນແຫຼະ. ເບິ່ງເດືອນເບິ່ງດາວໄປຈັ່ງຊັ້ນແຫຼະ ນັ່ງກັບພໍ່ ແລ້ວກະກັບນ້ອງຊາຍນ້ອງສາວ. ດຽວນີ້ກະຍ້າຍໄປຄົນລະຫົນລະແຫ່ງເນາະ ນ້ອງສາວກະຢູ່ປະເທດໄທ ນ້ອງຊາຍຜູ້ໜຶ່ງຢູ່ບ້ານ ແລ້ວກະເອື້ອຍອ້າຍຫັ້ນແຫຼະ ເພິ່ນວ່າເພິ່ນມີຄອບຄົວແລ້ວ ແຕ່ວ່າເພິ່ນກະເຮັດເຮືອນຢູ່ໃກ້ໆກັບເຮືອນພໍ່ເຮືອນແມ່ຫັ້ນແຫຼະ. ເຮົາກະເລືອກທາງຂອງເຮົາໄປຜູ້ດຽວ. ຈັກຊິເປັນຈັ່ງໃດລະ ອະນາຄົດທາງໜ້າກະເວົ້າບໍ່ໄດ້ ຈັກມັນ ແຕ່ເຮົາກະພະຍາຍາມຢູ່ໃຫ້ແບບວ່າສະບາຍໆຫັ້ນນະ ບໍ່ໃຫ້ກັງວົນຫຼາຍກັບເລື່ອງອະນາຄົດ ແລ້ວກະພະຍາຍາມບໍ່ອາໄລອາວອນກັບອະດີດຫັ້ນນະ ພະຍາຍາມຢູ່ກັບປັດຈຸບັນ ຄືເພິ່ນວ່າຫັ້ນແຫຼະ ຢູ່ກັບຕົວເອງ ຫາພໍໄດ້ກິນຫັ້ນແຫຼະ ລ້ຽງຊີວິດໄປມື້ຕໍ່ມື້ ວັນຕໍ່ວັນໄປຫັ້ນແຫຼະ. ເລື່ອງຄວາມລ່ຳລວຍຮັ່ງມີ ເຮົາກະ ໂອ້ ບໍ່ໃຝ່ແລ້ວ ເມື່ອຍແລ້ວ ຄຶດໃສ່ກະ ເຮັດວຽກຮັບຈ້າງຫາເງິນມາກະຫຼາຍປີລະ ມັນກະພໍໄດ້ສ່ຳນັ້ນແຫຼະ. ເຮົາຢາກໃຊ້ຊີວິດຂອງເຮົາໄປມື້ຕໍ່ມື້ ວັນຕໍ່ວັນ ແບບວ່າບໍ່ໃຫ້ທຸກຮ້ອນກັງວົນໃຈກັບເລື່ອງນັ້ນເລື່ອງນີ້ຫຼາຍ ແບບບໍ່ໃຫ້ທຸກຫຼາຍຈົນເກີນໄປຫັ້ນນະ. ເຖິງຊິບໍ່ມີລົດ ມີບ້ານ ມີເຮືອນ ມີທີ່ດິນເປັນຂອງຕົວເອງຄືໝູ່ເພື່ອນເຂົາກະຢ່າ ຢ່າມັນ. ເພາະວ່າເຮົາສັງເກດເບິ່ງຄວາມສຸກ ທີ່ວ່າຄວາມສຸກທາງຈິດໃຈນີ້ ມັນບໍ່ໄດ້ກ່ຽວກັບວ່າເຮົາຊິມີຫຼືບໍ່ມີເດ້ ຊິລວຍຫຼືຈົນ ເຮົາກະມີເປັນບາງຄັ້ງບາງຄາວຫັ້ນນະ. ບາງເທື່ອກະສຸກ ບາງເທື່ອກະທຸກໃນຈິດໃນໃຈເຮົາ. ມັນກະບໍ່ທ່ຽງອີກ ບາງມື້ມັນກະສົດຊື່ນແຈ່ມໃສ. ຍິ້ມແຍ້ມແຈ່ມໃສເບີກບານໃນບາງມື້ບາງວັນເນາະ ແລ້ວແຕ່ອາລົມເນາະ. ເພາະວ່າເຮົາປົກກະຕິກະ ເຮົາກະບໍ່ຄ່ອຍມີສະຕິຫັ້ນນະ ສ່ວນຫຼາຍກະຕົກເປັນທາດຂອງອາລົມ ແລ້ວແຕ່ມັນຊິພານຶກຄິດໄປ ອະດີດແດ່ ອະນາຄົດແດ່ ຫາກຄິດໄປໃນທາງທີ່ວ່າມັນດີກະ ຈິດໃຈກະດີກະມີຄວາມສຸກ ເພີດເພີນໄປກະ ຫາກຄິດໄປໃນທາງທີ່ວ່າມັນບໍ່ດີກະເຮັດໃຫ້ຈິດໃຈເສົ້າໝອງກະທຸກ ກະສ່ຳນັ້ນແຫຼະ. ບໍ່ໄດ້ກ່ຽວ ເຮົາສັງເກດເບິ່ງຄວາມທຸກຄວາມສຸກທີ່ເກີດຂຶ້ນໃນຈິດໃຈເຮົາ ບໍ່ໄດ້ກ່ຽວກັບວ່າຊ່ວງທີ່ວ່າເຮົາມີເງິນ ຫຼືວ່າບໍ່ມີ. ບາງເທື່ອກະ ບາງຊ່ວງກະບໍ່ມີເລີຍ ກະບໍ່ເຫັນຊິເປັນທຸກດາກະດໍເນາະ ບໍ່ເຫັນຊິທຸກເກີນໄປຫັ້ນນະ. ບາງເທື່ອກະບໍ່ໄດ້ທຸກເລີຍ ບໍ່ມີກະຫາເຮັດງານ ເຮັດງານແລ້ວກະໄດ້ມາກະໃຊ້ເບິດໄປ. ບາງເທື່ອບາງຊ່ວງກະມີເງິນ ມີເງິນຫຼາຍແດ່ກະບໍ່ວ່າ ບໍ່ເຖິງຂັ້ນທີ່ວ່າລວຍດອກ ສ່ຳຫຼັກ 4-5 ລ້ານກີບນີ້ກະຍັງມີຄວາມທຸກຄວາມກັງວົນອີກ. ມັນບໍ່ໄດ້ກ່ຽວແຕ່ສະເພາະວ່າເລື່ອງເງິນ ເຮົາກະບໍ່ໄດ້ວ່າ ບໍ່ໄດ້ສະຫຼຸບວ່າ ຕັດສິນວ່າຊິທຸກຫຼືສຸກ ຫຼືວ່າທຸກໃຈສຸກໃຈ ຍ້ອນການມີເງິນ ການບໍ່ມີເງິນຢ່າງດຽວ. ມັນມີຫຼາຍສິ່ງຫຼາຍຢ່າງເນາະ ທີ່ວ່າໃຫ້ເຮົາຄິດ ທີ່ວ່າເປັນເຫດໃຫ້ໃຈເຮົາມີຄວາມສຸກຄວາມທຸກຫັ້ນນະ ທັງເລື່ອງລາວທີ່ໃນອະດີດ ແລະກະອະນາຄົດ. ຈິດໃຈເຮົາສ່ວນຫຼາຍແລ້ວມັນໄຫຼໄປກັບອະດີດກັບອະນາຄົດ. ບາງເທື່ອກໍຄິດໄປຄິດມາທຸກເອງ. ຄິດມັນ ສິ່ງທີ່ຍັງບໍ່ເກີດຂຶ້ນນັ້ນ ເຮົາຄິດວິຕົກໄປ ກັງວົນໄປກ່ອນ ຄິດວ່າມັນຊິເປັນແບບນັ້ນແບບນີ້ ແລ້ວກໍຫຼົງໄປກັບຄວາມຄິດຫັ້ນແຫຼະ. ສຸດທ້າຍກໍທຸກ. ທີ່ຈິງແລ້ວມັນຍັງບໍ່ທັນເກີດຂຶ້ນຊ້ຳ. ຈັກມັນຊິເກີດຂຶ້ນຫຼືບໍ່. ບາງເທື່ອກໍຄິດໄປເລື່ອງເກົ່າໆ ເລື່ອງເກົ່າຄາວຫຼັງ ທີ່ວ່າເປັນອະດີດ ມັນຜ່ານໄປແລ້ວ ກະໄປຈົມປັກກັບມັນ ກະທຸກ. ກະຈົມໄປເລື້ອຍ. ເອົາ ສຳລັບຄລິບນີ້ກະຖືວ່າພາພີ່ນ້ອງມາເບິ່ງມາຊົມເນາະ ດວງຈັນ ຫຼືວ່າດວງເດືອນເນາະ ບັນຍາກາດພາຍໃນປ່າຍາມກາງຄ່ຳກາງຄືນເນາະ ໃນມື້ຂຶ້ນ 15 ຄ່ຳມື້ນີ້ ກະ 14 ນາທີລະ 14 ນາທີປາຍໆລະ. ກະຜູ້ໃດທີ່ເຂົ້າມາເບິ່ງມາຊົມກະຢ່າລືມກົດໄລກົດແຊໃຫ້ແດ່ເດີພີ່ນ້ອງເດີ. ຜູ້ໃດທີ່ວ່າຍັງບໍ່ທັນກົດຕິດຕາມກໍກົດຕິດຕາມຊ່ອງເຮົາແດ່ ຝາກໄວ້. ບາງເທື່ອ ອະນາຄົດຂ້າງໜ້າ ຖ້າວ່າໂທລະສັບເຮົາຍັງບໍ່ເພ ຫຼືວ່າເຮົາຍັງມີຊີວິດຢູ່ ຍັງມີກຳລັງໃນການທີ່ຊິສ້າງຄລິບລົງຊ່ອງເຮົາເນາະ ຖ້າມີພົບພໍ້ສິ່ງທີ່ວ່າດີໆ ເປັນຕາເບິ່ງເປັນຕາຟັງ ເຮົາກະຊິຖ່າຍລົງໃຫ້ເບິ່ງໃຫ້ຟັງເນາະ ພີ່ນ້ອງເນາະ. ສຳລັບຄລິບນີ້ກະຂໍໃຫ້ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມເນາະ ແລະກະຜູ້ຕິດຕາມ ຈົ່ງມີແຕ່ຄວາມສຸກ ແລະກະນອນຫຼັບຝັນດີເດີພີ່ນ້ອງເດີ. ຂໍກ່າວຄຳວ່າສະບາຍດີ.